ວັນທີ 12 ກັນຍາ ປີ 2025 ທີ່ສະໂມສອນຂອງແຂວງອຸດົມໄຊ ໄດ້ຈັດກອງປະຊຸມທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 1 ຈຸດທີ 4 ເພື່ອຄັດເລືອກຜູ້ທີ່ຈະຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ມີຄະນະບໍລິຫານງານພັກແຂວງ, ຄະນະຮັບຜິດຊອບຂັ້ນສູນກາງ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ຄະນະພະແນກການ ແລະ ອົງການທຽບເທົ່າຂັ້ນແຂວງ ພ້ອມດ້ວຍຄະນະພັກ, ຄະນະກອງພົນທະຫານຮາບທີ 3 ແລະ ຄະນະພັກກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ກອງປະຊຸມ ສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ ໄດ້ຜ່ານມາດຖານ ແລະ ເງື່ອນໄຂຕ່າງໆຂອງຜູ້ທີ່ຈະສະໝັກຮັບເລືອກຕັ້ງ, ເຊິ່ງການທາບທາມບຸກຄະລາກອນຄັ້ງນີ້ມີຄວາມສຳຄັນຢ່າງຍິ່ງ ເພື່ອຮັບປະກັນໃຫ້ໄດ້ບຸກຄະລາກອນທີ່ມີຄຸນນະພາບ, ມີຄວາມຮູ້, ຄວາມສາມາດ ແລະ ມີຄຸນສົມບັດ ເພື່ອປະກອບສ່ວນເຂົ້າໃນການຊີ້ນຳນຳພາວຽກງານຂອງພັກໃນຕໍ່ໜ້າ. ຈາກນັ້ນບັນດາສະຫາຍຜູ້ແທນກໍໄດ້ໃຊ້ສິດຂອງຕົນເອງ ປ່ອນບັດຄັດເລືອກເອົາບຸກຄະລາກອນທີ່ຕົນເອງເຫັນວ່າມີມາດຖານເງື່ອນໄຂ ເພື່ອທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12.